Fire please. Play. ຕອນນ້ອງອາຍຸ 11 ປີເນາະ ກະໄດ້ໄປຫຼິ້ນກັບໝູ່ ພາກັນຂຸດດິນຫຼິ້ນນີ້ແຫຼະ ແຕ່ບໍ່ຮູ້ວ່າມີອີ່ຫຍັງຢູ່ໃນນັ້ນ. ພໍຂຸດເຂົ້າໄປໄດ້ໜ້ອຍໜຶ່ງ ພໍດີໝູ່ຍ່າງເອົາ ກະລະເບີດແຕກຂຶ້ນ ກະບໍ່ຮູ້ສຶກຫຍັງເລີຍ. ມາຮູ້ສຶກອີກທີກະຢູ່ເຮືອນລະ ແຕ່ຕອນນັ້ນກະຈະບໍ່ຮູ້ສຶກເຈັບ ຈະບໍ່ຮູ້ຫຍັງ ຮູ້ແຕ່ວ່າເຮົາຈະເບິ່ງບໍ່ເຫັນ. ກັບມາຢູ່ບ້ານ ຮູ້ສຶກທໍລະມານ ແບບລຳບາກຫຼາຍ ທີ່ໃຊ້ຊີວິດຢູ່ໃນໂລກຂອງຄວາມມືດນັ້ນແຫຼະ. ແລ້ວກະເຄີຍຄິດທໍ້ຄິດສັ້ນ ເຮັດໃຫ້ເຮົາເຊົາຄິດສັ້ນນີ້ກະເກີດຈາກຄອບຄົວ ຄືທັງພໍ່ແມ່ ແລ້ວກະເອື້ອຍອ້າຍເນາະ ເຂົາເຈົ້າໃຫ້ກຳລັງໃຈມາຕະຫຼອດ ເຮັດໃຫ້ເຮົາມີກຳລັງໃຈ. ຢູ່ມາມື້ໜຶ່ງກະມີທາງອົງການ ADDP ນີ້ແຫຼະ ໄດ້ຂຶ້ນໄປພົບ ແລ້ວເພິ່ນກະຊ່ວຍເຫຼືອ. とっても悲しんでいる少女を見て、胸がとっても痛かったですね。それで、この子がもう一度、もっともっと同じ年頃の友達と遊んだり、勉強したりすることができたら、どんなにいいかと思って、なんとか彼女を応援していきたいと思いました。 ຫຼັງຈາກທີ່ໄດ້ມາຢູ່ວຽງກະຮູ້ສຶກວ່າດີໃຈ ເພາະວ່າມີໝູ່ຫຼາຍຄົນ ກະເຮັດໃຫ້ເຮົາມີກຳລັງໃຈຂຶ້ນວ່າໃນໂລກນີ້ເປັນຄົນພິການຈະບໍ່ມີແຕ່ເຮົາຄົນດຽວ. ໝູ່ຄົນອື່ນເຂົາກະບໍ່ເຫັນຮຸ່ງ ແຕ່ເຂົາຍັງສູ້ ເຮົາກະຕ້ອງສູ້ໄປຄືເຂົາ. ແລ້ວກະຮູ້ສຶກດີໃຈ ແລ້ວກະພູມໃຈຫຼາຍ ທີ່ມາດາມເພິ່ນແນະນຳໃຫ້ມາຮຽນຢູ່ວຽງນີ້ ແລ້ວກະໄດ້ໃຊ້ຊີວິດໃໝ່ໆ ກະຮູ້ສຶກວ່າດີຂຶ້ນຫຼາຍ. ປີ 2008 ມີໂຄດໄດ້ແນະນຳໃຫ້ວ່າສົນໃຈຫຼິ້ນກິລາບໍ່ເນາະ ກະວ່າສົນໃຈ ກະບໍ່ຮູ້ວ່າແມ່ນກິລາຫຍັງເນາະ ກະຕົກລົງກັບເພິ່ນມາຫຼິ້ນ ກະມາຝຶກຊ້ອມນຳເພິ່ນ ກະຈົນປີ 2010 ກະສາມາດຄັດ ແລ້ວກະຕິດທີມຊາດໃນປີ 2010 ແລ້ວກະເຮັດໃຫ້ຊີວິດປ່ຽນຂຶ້ນ ແລ້ວກະມີກຳລັງໃຈຂຶ້ນອີກກ້າວໜຶ່ງຫັ້ນແຫຼະ ເຮັດໃຫ້ໄດ້ສູ່ສັງຄົມພາຍນອກຫຼາຍນະ ເຮັດໃຫ້ເຮົາໝັ້ນໃຈ ກ້າເວົ້າ ກ້າວ່າ ກ້າສະແດງອອກທຸກດ້ານ. スポーツをして、最初からスポーツはできなかったんですよ。でも、お勉強も大事だけれども、スポーツをやることで少しずつ何か自信がついてくるのではないかなと思ったんです。